ອັນນີ້ທາງບ່າວໂກຖ່າຍຄລິບບ່າວຕູນຍາມເຊົ້າເນາະພີ່ນ້ອງເນາະ ຖ່າຍຕອນເຊົ້າ ເບິ່ງທ້ອງຟ້າກໍຄືວ່າມືດຄຶ້ມແດ່ ສົງໄສແບບວ່າທ້ອງຟ້າອົກຫັກແຫຼະພີ່ນ້ອງເອີຍ. ມື້ນີ້ທັງສອງຄົນເພິ່ນຄືນດີກັນແລ້ວ ທ້ອງຟ້າກໍແຈ່ມໃສພີ່ນ້ອງເອີຍ ເຫັນບໍ່? ໂທ້ ນີ້ພຸ້ນນະ ແຈ່ມໃສປະຫງ່າງເລີຍ. ສະແດງຄວາມຍິນດີນຳເດີ ຂຶ້ນບ້ານໃໝ່ອັນນັ້ນນະ. ໂດຍ. ມີຫຍັງແດ່ບັດນີ້ ອີຫຍັງ ເຮັດຫຍັງໃຫ້ເຂົາເຈົ້າກິນ? ເຂົ້າປຸ້ນ. ເຂົ້າປຸ້ນບໍ່? ໂດຍ ເຂົ້າປຸ້ນ ແລ້ວກະປີ້ງໝູໂຕອີ່ແມ່ເພິ່ນຝາກໃຫ້ນະ ບ່າວຕູນຊື້ມາ. ຊີ້ນໝູ. ໂດຍ. ແມ່ນບໍ່? ໂດຍ. ໄດ້ ແມ່ນຫຍັງ ເຂົ້າປຸ້ນ ໄດ້ເຂົ້າປຸ້ນເປັນລະຖ້ວຍ ຄົນລະຖ້ວຍເລີຍພີ່ນ້ອງເອີຍ. ປາເຂົ້າປຸ້ນພີ່ນ້ອງ ມອງນີ້ເຮືອນຄົວ ເຮືອນຄົວຮຽບຮ້ອຍເນາະ ເຮືອນຄົວເນາະ. ໂດຍ. ບານປະຕູຂ້າງແນ່ເດ້ ບັດນີ້ ໂອ້ໂທ້ ຜູ້ໃຫຍ່ເອົາເຂົ້າປຸ້ນໜ້ອຍໜຶ່ງ ທີ່ເຫຼືອກໍຜັກ. ສະບາຍດີເດີ ເອີຍ ຄືນີ້ບໍ່ທຳມະດາເດ້ ມາແຕ່ເຊົ້າ ມາແຕ່ເຊົ້າເນາະ ຫານ້ອງກະເດີຍ. ນັ່ງຫັ້ນກະໄດ້ ນ້ອງກະເດີຍ ນ້ອງອຳພອນກໍສວຍ ໜ້າຮັກ. ເອີຍ ເນາະ ປະຕູນີ້ກໍໄດ້ ເອົ້າ ແຈ່ມລະ FC ເມັ້ນ FC ເມັ້ນ ແຈ່ມໄວ້ແທ້ເນາະ. ເອົ້າ FC ເມັ້ນເນາະ. ນ້ອງກະເດີຍກິນແລ້ວບໍ່ເຂົ້າ? ຖາມນ້ອງກະເດີຍ ເອີຍ ລືມ ນ້ອງອຳພອນກິນແລ້ວບໍ່ເຂົ້າ? ກິນແລ້ວ ເອີຍ ເກັບກາເຟເນາະ ຈັກໜ້ອຍເນາະ ກາເຟເຈົ້າເນາະ ເອົາໂຕເນາະ ໃຫ້ບໍ່? ມາເອົາໂຕດົກໆເນາະ. ອໍ ຂ້ອຍກໍໄປເກັບກາເຟນ້ອງບອງ ໄປແລ້ວຈັ່ງ. ບາດນີ້ພີ່ນ້ອງເນາະ ເປີດພາບມາມື້ນີ້ ໂຕ ຄືບ່າວໂກເວົ້າຄັກເລີຍ ພີ່ນ້ອງ ບໍ່ຜິດຫວັງເລີຍ ເວົ້າມື້ວານນີ້ ຄືມື້ວານນີ້ເປີດຄລິບຢູ່ທີ່ບ້ານບ່າວຕູນ ພີ່ນ້ອງເອີຍເນາະ ທຸກຄົນກໍຄືຊິເຫັນແຫຼະ ທ້ອງຟ້າມື້ວານນີ້ໃດເນາະ ມື້ວານນີ້ ໜ້າຕາບ່າວຕູນກະເຊົາໆແດ່ມື້ວານນີ້ພີ່ນ້ອງເອີຍ ບາດນີ້ຄືນດອກຄືນດີກັນແລ້ວ ມື້ນີ້ມາເນາະພີ່ນ້ອງເນາະ ທ້ອງຟ້າກະ ເອີຍ ຖືວ່າແຈ່ມໃສແດ່ພີ່ນ້ອງ. ມື້ວານໄດ້ຖ່າຍ ຫຼືວ່າເປີດຄລິບມື້ວານຢູ່ທີ່ບ້ານບ່າວຕູນພີ່ນ້ອງ ຖ່າຍເພິ່ນຕອນເຊົ້ານັ້ນແຫຼະ ມາເພິ່ນເບິ່ງທ້ອງຟ້າກະຄືວ່າ ສີເຊົາໆແດ່ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ ມື້ວານນີ້ ແຕ່ວ່າມື້ນີ້ ແຕ່ວ່າທ້ອງຟ້າກໍຄືວ່າແຈ່ມໃສແດ່ ກະເໝາະກັບບັນຍາກາດເນາະພີ່ນ້ອງເນາະ ທາງບ້ານນ້ອງກະເດີຍຕຽມຂຶ້ນບ້ານໃໝ່ເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍ. ມື້ນີ້ກໍມາສະແດງຄວາມຍິນດີກັບນ້ອງກະເດີຍ ພີ່ນ້ອງເອີຍ ໄດ້ຂຶ້ນບ້ານໃໝ່ ພີ່ນ້ອງເອີຍເນາະ ຂຶ້ນຄັ້ງດຽວນີ້ແຫຼະ ພີ່ນ້ອງເອີຍເນາະ ຖ້າເພິ່ນມີເງິນມີຫຍັງອີກ ຮອບສອງກໍຈຶ່ງຈັດໃໝ່ ພີ່ນ້ອງເອີຍເນາະ. ມື້ນີ້ກໍທັງບ່າວຕູນເພິ່ນກໍຢູ່ເໜືອນີ້ແຫຼະ ກັບນ້ອງບອງ ແລ້ວກໍນ້ອງກະເດີຍ ຄອບຄົວເພິ່ນ ພີ່ນ້ອງເອີຍເນາະ ແລ້ວກໍນ້ອງອຳພອນເພິ່ນກໍຢູ່ໃນນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າທັງບ່າວນົງກັບບ່າວຕຽງນີ້ ເພິ່ນຍັງບໍ່ທັນໄດ້ມາເນາະ ພີ່ນ້ອງເນາະ ເພິ່ນຍັງກິນເຂົ້າເຊົ້າຢູ່ບ້ານບ່າວນົງເນາະ ພີ່ນ້ອງເນາະ ເພາະວ່າມື້ນີ້ກໍມື້ສຸດທ້າຍເນາະ ພີ່ນ້ອງເນາະ ທີ່ວ່າເພິ່ນມາລາວໃຕ້ ເພິ່ນຢູ່ລາວໃຕ້ເນາະ ພີ່ນ້ອງເນາະ ມື້ສຸດທ້າຍເພິ່ນຢູ່ລາວໃຕ້ ແລະທີ່ເຫຼືອກໍເພິ່ນຊິໄດ້ພຸ້ນແຫຼະ ກັບເມືອກ່ຽວເຂົ້າ ພີ່ນ້ອງເອີຍເນາະ. ທາງບ່າວໂກກໍຊິໄດ້ກ່ຽວເຂົ້າຄືກັນ ພີ່ນ້ອງເອີຍ ແລ້ວພາລະກິດ ແລ້ວກໍຈຶ່ງໄປກ່ຽວເຂົ້າຄືກັນເນາະ ພີ່ນ້ອງເນາະ. ບັນຍາກາດຍາມມື້ນີ້ກໍຍາມເຊົ້າໆ ພີ່ນ້ອງເອີຍ ບ່າວຕູນເພິ່ນໄປຕະຫຼາດ ແຕ່ມື້ນີ້ກໍຖືວ່າອາກາດດີເດ້ມື້ນີ້ນີ້ ດີແຮງ ມີແດດ ໂອ້ ແດດມາແຕ່ເຊົ້າພຸ້ນແຫຼະ ສົງໄສຄວາມຮັກສອງຄົນເພິ່ນແຫຼະ ພີ່ນ້ອງເອີຍ. ມື້ວານນີ້ຄວາມຮັກສອງຄົນເພິ່ນນີ້ຄືວ່າເສົ້າໆແດ່ ແຕ່ວ່າມື້ນີ້ຖືວ່າບັນຍາກາດກໍຖືວ່າດີແຮງ ພີ່ນ້ອງເອີຍເນາະ. ປ້າດ ຜູ້ ເພິ່ນຍັງເປີດເພງຢູ່ ພີ່ນ້ອງເອີຍ. ດຽວເຮົາເຂົ້າໄປທາງບ້ານນ້ອງກະເດີຍເລີຍ ພີ່ນ້ອງເອີຍ ໄປ. ພີ່ນ້ອງເອີຍເນາະ ເພິ່ນມອດເພງແລ້ວ ກະທາງບ່າວໂກ້ເອງກະ ມື້ນີ້ກະມາສະແດງຄວາມຍິນດີນຳພີ່ນ້ອງເນາະ ກັບຄອບຄົວນ້ອງກະເດີຍ ພີ່ນ້ອງ ເພິ່ນກະໄດ້ຂຶ້ນບ້ານໃໝ່ເນາະ ພີ່ນ້ອງເນາະ. ຫຼັງຈາກທີ່ວ່າຂຶ້ນບ້ານໃໝ່ນ້ອງບອງແລ້ວ ກະມາຕໍ່ທີ່ບ້ານນ້ອງກະເດີຍເລີຍ ພີ່ນ້ອງເອີຍ. ລຽນຕິດເລີຍເນາະ ພີ່ນ້ອງເນາະ ເພາະວ່າເພິ່ນກະຖ້າວ່າບໍ່ໄດ້ຂຶ້ນໃນມື້ນີ້ເນາະ ພີ່ນ້ອງເນາະ ມື້ໜ້າກະບໍ່ໄດ້ ພີ່ນ້ອງເອີຍເດ້ ບໍ່ໄດ້ເດ້. ໄລຍະ 2 ເດືອນນີ້ 3 ເດືອນນີ້ເນາະ ພີ່ນ້ອງເນາະ ໄລຍະ 2-3 ເດືອນນີ້ບໍ່ໄດ້ ເພາະວ່າຊິຮອດລະດູເກັບກ່ຽວແລ້ວເນາະ ພີ່ນ້ອງເນາະ ເພາະວ່າຊິຮອດລະດູທີ່ວ່າເຂົາເຈົ້າເກັບກ່ຽວເຂົ້າເນາະ ພີ່ນ້ອງ ເຂົ້ານານີ້ແຫຼະ ເຂົາໃຫ້ແດ່ ພີ່ນ້ອງເອີຍເນາະ. ແຕ່ວ່າກາເຟນີ້ກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ແຕ່ວ່າທາງບ້ານເຂົາຈະໄດ້ມີງານອີກເດ້ ມີງານໜຶ່ງ ກໍຄືງານກິນເຂົ້າໃໝ່ເນາະ ພີ່ນ້ອງເນາະ ເຂົາເຈົ້າເອີ້ນກິນເຂົ້າໃໝ່ ແຕ່ວ່າທາງບ້ານເພິ່ນຍັງບໍ່ທັນເຮັດ ເພິ່ນເຮັດຮີດຕອນນັ້ນແລ້ວ ກະແມ່ນວ່າແລ້ວນັ້ນກະທີ່ເຫຼືອກະແມ່ນວ່າເກັບກ່ຽວເຂົ້າເລີຍ ພີ່ນ້ອງເອີຍເນາະ. ຫຼັງຈາກເພິ່ນທີ່ວ່າເກັບກ່ຽວເຂົ້າແລ້ວ ແມ່ນເກັບກາເຟແລ້ວ ເກັບກາເຟກະໃນງານບຸນເພິ່ນກະຊິອັນນີ້ອີກເດ້. ໄປໃສ? ໂອ້ໂຕ ຊິໄປໃສບັດນີ້? ບໍ່ໄດ້ໄປໃສບໍ່? ປາດໂຕ ຜູ້ ຈັກໜ້ອຍກໍໄປນັ້ນຄືເກົ່າ ເພິ່ນມາຖ້າແລ້ວ ພີ່ນ້ອງເອີຍ. ເພິ່ນມາຖ້າບ່າວໂກ້ຢູ່ໜ້າພີ້ເລີຍບາດນີ້ ນ້ອງເອີຍ. ສະບາຍດີເດີນະບ່າວໂກ້ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະກາກະສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະ ບ້ານເຮົາກໍຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ບາດນີ້ສະແດງຄວາມຍິນດີນຳເດີ ຂຶ້ນບ້ານໃໝ່ອັນນັ້ນນະ. ໂດຍ. ມີຫຍັງແດ່ບັດນີ້ ອີຫຍັງ ເຮັດຫຍັງໃຫ້ເຂົາເຈົ້າກິນ? ເຂົ້າປຸ້ນ. ເຂົ້າປຸ້ນບໍ່? ໂດຍ ເຂົ້າປຸ້ນ ແລ້ວກະປີ້ງໝູໂຕອີ່ແມ່ເພິ່ນຝາກໃຫ້ນະບ່າວຕູນຊື້ມາ. ຊີ້ນໝູ. ໂດຍ. ໄດ້ຊີ້ນໝູພີ່ນ້ອງເອີຍ ແລ້ວກະເຫັນປີ້ງປາບໍ່ມື້ກີ້ນີ້ແມ່ນບໍ່? ເຂົາປີ້ງປາບໍ່ ເຫັນບໍ່? ໂດຍ ແມ່ນບໍ່? ໂດຍ. ແມ່ນຫຍັງ ເຂົ້າປຸ້ນ. ໂອ້ ໄດ້ເຂົ້າປຸ້ນເປັນລະຖ້ວຍ ເປັນລະຖ້ວຍເລີຍພີ່ນ້ອງເອີຍ ໄດ້ເຂົ້າປຸ້ນ. ທາງບ່າວຕູນເພິ່ນກໍມາແຕ່ເຊົ້າເນາະ ບ່າວຕູນເນາະ ແມ່ນບໍ່? ໂດຍ. ບ່າວຕູນເພິ່ນມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ມາ ເພິ່ນໄປຊື້ຊີ້ນໝູບໍ່ ແມ່ນບໍ່? ໂດຍ. ເພິ່ນຊື້ຊີ້ນໝູເພິ່ນ ເພາະວ່າມື້ວານນີ້ລົດບ່າວໂກ້ຢູ່ນີ້ພີ່ນ້ອງເອີຍ ແລກກັນ ແລກກັນກັບບ່າວຕູນເນາະພີ່ນ້ອງເນາະ ເພິ່ນ ລົດບ່າວຕູນຫັ້ນຢູ່ເຮືອນບ່າວນຸ່ງ ແລ້ວກະຕອນເຊົ້າບ່າວໂກ້ຂີ່ມາເນາະພີ່ນ້ອງເນາະ ຂີ່ມາໃຫ້ເພິ່ນ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່? ໂດຍ. ໄປ ເຂົ້າໄປເບິ່ງ ໄປເບິ່ງບັນຍາກາດທາງບ້ານເພິ່ນກ່ອນພີ່ນ້ອງເອີຍເນາະ. ເລີ່ມຄຶກຄື້ນແລ້ວ ໂອ້ໂຫ ສວຍງາມ ເສຍດາຍບໍ່ໄດ້ເອົາໂດຣນມາ. ຄັນເອົາໂດຣນມານີ້ຊິບິນເບິ່ງມຸມສູງໃຫ້ເບິ່ງນີ້. ໂທ້ ປຸບໄປເຮືອນຄົວເພິ່ນກໍໄດ້ໄປ ແປນເຕີນແລ້ວເນາະ ບັດນີ້ເນາະ. ໂດຍ. ແປນແລ້ວບັດນີ້ ໂທ້ ສະບາຍດີເດີ. ຍັງເຮັດເຂົ້າປຸ້ນຢູ່ ໄປເບິ່ງເບິ່ງ. ເຫັນເຂົາເຈົ້າເຮັດເຂົ້າປຸ້ນພີ່ນ້ອງເອີຍ ກິນເຂົ້າປຸ້ນມື້ນີ້ ຂຶ້ນບ້ານໃໝ່ເພິ່ນ. ໂອ້ ຄົນລະຖ້ວຍ ຄົນລະຖ້ວຍເລີຍເນາະ ຕັກເຂົ້າປຸ້ນ. ເດີ ຍັງຕັກ. ເອົາເລີຍ ເອົາເລີຍ. ນ້າບ່າວກິນເຂົ້າແລ້ວບໍ່? ເພິ່ນໄດ້ກິນນ້ອງຍໍແລ້ວຄືກັນ. ຢູ່ເທິງບໍ່? ໂດຍ. ຈັກໜ່ອຍ ເບິ່ງໝ່ອງທີ່ວ່າເຂົາຕັກເຂົ້າປຸ້ນພີ່ນ້ອງ ໝ່ອງນີ້ເຮືອນຄົວ ເຮືອນຄົວລຽບຮ້ອຍເນາະ ເຮືອນຄົວເນາະ. ໂດຍ. ບານປະຕູຂ້າງແນ່ເດ້ ບັດນີ້. ໂອ້ໂທ້ ຜູ້ໃຫຍ່ເອົາເຂົ້າປຸ້ນໜ້ອຍໜຶ່ງ ທີ່ເຫຼືອກໍຜັກ. ເອົາຜັກຫຼາຍໆ. ລຽບຮ້ອຍເຮືອນຄົວເພິ່ນພີ່ນ້ອງເອີຍ. ອັນນີ້ກໍຍັງຕຳເຂົ້າຂົ້ວ. ມີແຕ່ເຊົ້າເລີຍ. ອັນນີ້ທາງບ່າວຕຽງເພິ່ນກໍຍັງບໍ່ທັນໄດ້ມາ. ຄຶກຄື້ນ ແຂກກໍບໍ່ທັນໄດ້ຫຼາຍພີ່ນ້ອງເນາະ ແຂກເຂົາເຈົ້າມາກໍຍັງບໍ່ທັນໄດ້ຫຼາຍດອກ. ໄປຂຶ້ນເທິງໄປນ້ອງເອີຍ. ໂດຍ. ຂຶ້ນເທິງພີ່ນ້ອງເອີຍ. ໄປ ໂຊ ຂຶ້ນບ້ານໃໝ່ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເດີ. ເອີຍ ຄືນີ້ບໍ່ທຳມະດາເດ້. ມາແຕ່ເຊົ້າ. ມາແຕ່ເຊົ້າເນາະ. ຫານ້ອງກະເດີຍ. ນັ່ງຫັ້ນກະໄດ້ ນ້ອງກະເດີຍ. ມາແຕ່ເຊົ້າພຸ້ນເນາະ. ມາກິນເຂົ້ານຳກັນ. ນ້າບ່າວກິນເຂົ້າ. ເບົາໂກ້ ນ້ອງອຳພອນກໍສວຍໜ້າຮັກ. ເອີຍເນາະ ບ່າວຕູນນີ້ກໍໄດ້ ເອົາ ຈ້ຳລະ ຊີເມັນ ຊີເມັນ ຈ້ຳໄວ້ແທ້ເນາະ. ເອົາ ຊີເມັນເນາະ. ນ້ອງກະເດີຍກິນແລ້ວບໍ່ເຂົ້າ? ນ້ອງກະເດີຍ ເອີຍ ລືມ ບໍ່ເປັນຫ່ວງ. ນ້ອງອຳພອນກິນແລ້ວບໍ່ເຂົ້າ? ກິນແລ້ວ. ເອີຍ ເນາະ. ບໍ່ໄດ້ມືດບໍ່ ໂອ້ ໂອ້ຍ ບໍ່ມືດດອກ ກ້ອງເທບເຮີ້ຍ ບໍ່ມືດດອກ ເຫັນໝົດ. ກິນກ່ອນເລີຍ ບໍ່ໄດ້ຖ້າຜູ້ໃດ. ຄືກັນແຫຼະ ຂ້ອຍບໍ່ໄດ້ກິນເຂົ້າກິນນ້ຳແຕ່ເຮືອນ. ແຕ່ເຮືອນບໍ່? ຂ້ອຍມາແຕ່ພຸ້ນ ກິນແຕ່ເຂົ້າຈີ່ ມາເລີຍ. ມາ ເຂົ້າມາຊັ້ນ ຕັ້ງກ້ອງຫັ້ນແຫຼະ ເຂົ້າມາ ເຂົ້າມາ ມາ ມາ ມາ. ເຮັດວຽກບໍ່? ຈັກເດ້ ວ່າຊິເອົາເຂົ້າປຸ້ນແລ້ວວະ. ໄປ ມາ ມາກິນເຂົ້າ. ເຮີ້ຍ ຂອງດີຈິງໆເນາະ. ທີມງານກະວ່າຊິອອກມາຈັກໂມງ ທີມງານ? ຮະ? ທີມງານ ທີມງານ ຈັກໜ້ອຍນີ້ຕິ ເພິ່ນຍັງກິນເຂົ້າບໍ່? ກິນເຂົ້າຢູ່ເຮືອນບ່າວນົງ ແລ້ວເພິ່ນກິນເຂົ້າແລ້ວຊິອອກມານີ້ ແລ້ວກໍຈຶ່ງຊິໄປແວ່ຢູ່ບ້ານບ່າວເມກ ໄປແວ່ຢູ່ຫັ້ນ ໄປນັ່ງຢູ່ຫັ້ນ ບໍ່ເຫັນ ຂ້ອຍຍັງບໍ່ເຫັນຢູ່ໃນກ້ອງ. ມັນບໍ່ເຫັນເດ້ ມັນບໍ່ເຫັນຄົນຫຼໍ່ເດ້. ເສຍໃຈເດ້ເນາະຕູ້ເນາະ. ໂດຍ ນັ່ງກັບເຈ້ກາເຟນະ ໂອ້ຍ ແບບ ຮະ ເຈ້ ລ້ຽງເດີ. ເຈ້ກາເຟບໍ່? ເສຍກາເຟ. ໂອ້ຍ ເສຍ ເຫັນແລ້ວບໍ່ກາເຟອ້າຍ? ກາເຟອ້າຍໃນຄືນ. ຢູ່ໃສເຮີ້ຍກາເຟເຮີ້ຍ? ຮະ? ໂອ້ ທາງຫຼັງເນາະ ລືມ ລືມ ລືມໃໝ່ເດ້ຂ້ອຍ. ໂອ້ຍ ລືມແລ້ວເນາະ. ອາກາດມື້ນີ້ເປັນຈັ່ງໃດບໍ່ໂກ? ເຮີ້ຍ ກະເບິ່ງຕິ ທ້ອງຟ້າທາງຫຼັງ ຄືວ່າແຈ່ມໃສແດ່ຈັກໜ້ອຍຫວາ ມັນບໍ່ຄືມື້ວານນີ້ນະ ຕອນຖ່າຍວານນີ້ນີ້ ຕອນຖ່າຍວານນີ້ຄືວ່າຊຶມເສົ້າແທ້ມື້ວານ. ເຫັນຢູ່ບໍ່? ເຫັນເບິດບໍ່? ເບິ່ງຄລິບ ກິນນະ ໄປໄວແລ້ວ. ເດ້ ພໍດີນ້ອງກໍໄດ້ເອົາມາໃຫ້. ເອີຍ ໄປໄວເດ້ໂກ ໄວເດ້. ໄວບໍ່? ຂອບໃຈ ຂອບໃຈ. ເອົາ ນີ້ໃຫ້ເຈົ້າ ນີ້ຂ້ອຍ ຢາວໃຫ້ກະເດີຍ. ອັນເບິດເດີ ອັນເບິດເດີ ບັດນີ້ນະ. ນ້ອງບອກກິນແລ້ວບໍ່? ກິນແລ້ວກໍຊ່ອຍງານ ຊ່ອຍງານນ້ອງກະເດີຍ. ກິນເຂົ້າເຊົ້າພີ່ນ້ອງເອີຍ. ກິນເຂົ້າເຊົ້າ ກິນເຂົ້າເຊົ້າ ຄືກັນເດ້ນີ້. ຂ້ອຍຫັ້ນກິນເຂົ້າຈີ່ຢູ່ຫັ້ນນະ ກິນເຂົ້າຈີ່ແລ້ວກະອອກມາເລີຍຫັ້ນນະ. ກິນເຂົ້າຈີ່ບໍ່? ກິນເຂົ້າຈີ່ເດ້ມື້ວານ ກັບບ່າວເມກ. ຈັກໂມງຮອດເຮືອນ? ນອນເຮືອນບໍ່? ບໍ່ ບໍ່ ນອນນຳບ່າວເມກໄດ້ຢູ່ຫັ້ນ. ບໍ່ກ້າເມືອດອກ ກ້າເມືອດອກຢູ່ຫັ້ນ. ເອົາມາພີ່ນ້ອງມາ ມາກິນນີ້. ແຊບເວີຍ. ມີແຕ່ຊ່ວຍກິນເຂົ້ານັ້ນແຫຼະ. ໃຫ້ບ່າວຕູນແລ້ວໄປເກັບ. ນີ້ກໍເສື້ອມື້ວານນີ້ ຄືກັນເລີຍນີ້ ນີ້ຂ້ອຍຍັງຄັກແລ້ວ ບໍ່ທັນເມືອເຮືອນນຳຂ້ອຍ. ເວົ້າອັນນີ້ນະ ເສື້ອມື້ວານນີ້ ອັນນີ້ເດ້ ບ່າວໂກ. ເສື້ອມື້ວານບໍ່? ຈັກແລ້ວເຮີ້ຍ ບໍ່ຈື່. ແມ່ນບໍ່ ເສື້ອມື້ວານນີ້? ເສື້ອມື້ວານນີ້ ຄືກັນເດ້ນີ້ ຂ້ອຍຄືກັນເດ້. ຄືຊິງາມຢູ່ເສື້ອນີ້ ສອງຄົນລົງມາພ້ອມກັນເລີຍ ແມ່ນບໍ່? ເນາະ ຖືກໃຈເດ້. ຖືກໃຈເລີຍ ເພິ່ນບໍ່ຢາກປົດ. ບໍ່ແມ່ນບໍ່ຢາກປົດ ມັນໜາວ. ຈະເບິ່ງເອງຊະ ກໍໄດ້ ເນາະ. ກາງຄືນເຂົາກໍບໍ່ໃສ່. ມັນໜາວແຮງເດ້ຊ່ວງນີ້ ຮອດລະດູໜາວລະ 18 ອົງສາບໍ່ ມ່ວນ. ກິນມາ ກິນແມ ອີ່ມບໍ່? ກິນໄດ້ ກິນໄດ້. ບໍ່ຈົນບໍ່ ເຄີນ ບອກ ເຄີນໃຫ້ຂ້ອຍນີ້ບໍ່ໄດ້ອີ່ມເລີຍເດີ. ນີ້ເຮົາ ນີ້. ຈ້າ ເອົາເບິ່ງ ເອົາອີກແມ່. ອີ່ມແລ້ວ ຊິບໍ່ເບິດແລ້ວນະ. ກິນທຳໄດ້. ໄປຕະຫຼາດ ຕະຫຼາດຈັກໂມງ? ໄປຕະຫຼາດຈັກໂມງ? ຈະເຊາະຕູ້ພຸ້ນແຫຼະ. ຮະ? ເຊາະຕູ້ພຸ້ນແຫຼະ. ເຊົ້າພຸ້ນ. 5 ໂມງ. ໜາວບໍ່? ໜາວ. ຍັງເຢັນນະທາງນີ້. ຂ້ອຍມື້ວານນີ້ແມ່ຖາມວ່າ ປານໃດຊິມາ ເຂົ້າຊິແລ້ວແລ້ວ ເຂົາຕັດເອົາເດ້. ກ່ຽວເຂົ້າ ຕັດເອົາ ຕັດເອົາ ເອົາຫຍັງຕັດ? ຈັກເລີຍ. ອໍ ແອບ ເປັນຄົນ ເປັນຄົນເນາະ ໄປເນາະ ໄປເນາະ ຕູນເນາະ ໄປເນາະ. ເປັນຄົນເຂົ້າບໍ່? ບໍ່ກ້າເວົ້ານະວ່າຊິໄປຫຼືບໍ່ ເພາະວ່າມີງານຄືກັນ ຈັກມື້? ມື້ດຽວ. ໄປມື້ດຽວນະ. ຄັນຕັດຫັ້ນ ຕັດ ຊິໃຫ້ເຂົາຕັດເອົາ ແລ້ວກໍຂົນກອງໆ. ອີ່ມບາດນີ້. ອີ່ຫຍັງ? ບໍ່ ມາ ມາ ພີ່ນ້ອງເອີຍ ກິນເຂົ້າກ່ອນ. ເນາະ ກາເຟ ສວນກາເຟ ກາເຟໃຜ? ນ້ອງພອນ ມາເລີຍ ນ້ອງພອນ. ບໍ່ຕິ ກາເຟອັນນັ້ນຕິ ກາເຟນ້ອງບ້ອງ. ມື້ເຊົ້ານະບອກເຮັດອັນນີ້ ນ້ຳແກງເຂົ້າປຸ້ນນີ້ ປະຕູນ. ຮະ? ມື້ເຊົ້ານີ້ບອກເຮັດນ້ຳແກງເຂົ້າປຸ້ນ. ແມ່ນ. ໄວເນາະ. ສຸດລອງໄວກ່ອນແຫຼະ. ຄັນບໍ່ຊິຕື່ນຊິເຊົ້າກວ່ານີ້ນະ ມານີ້. ຮະ? ຕື່ນສວຍ ເມື່ອຍ. ຕື່ນສວຍ. ເມື່ອຍ ມາເດິກແດ່ ມາແຕ່ນີ້ເດິກ. ເມື່ອຍເກັບກາເຟບໍ່ຕູນ? ຮະ? ເມື່ອຍເລີຍ. ເມືອເກັບກາເຟຈ້ະ. ມັນເປັນນ້ຳພອນບໍ່ດຸກອີ່ຫຼີ ເນາະ. ກາເຟລາວຫັ້ນດຸກ ຫຼາຍ. ເກັບກາເຟໜ້ອຍຈັກໜ້ອຍນະ ກາເຟເຈົ້າເນາະ ເນາະ ເນາະ. ໄປບໍ່? ມາເອົາໂຕດົກໆເນາະ. ອໍ ຂ້ອຍກໍໄປເກັບກາເຟນ້ອງບອງ. ໄປວ່າຈະໄປກາເຟ. ໄປ ແລ້ວ ແລ້ວ ຈະແລ້ວຢູ່ ແລ້ວບໍ່? ມື້ນີ້ແລ້ວ. ຫຶ? ໄປມື້ແລ້ວ ໂອ້ຍເນາະ ຄືກັນຮອດເນາະ ໄປມື້ແລ້ວ. ເອົາມື້ນີ້ແລ້ວບໍ່? ແລ້ວບໍ່? ແລ້ວ ໄປເບິດເລີຍ ໄປກາເຟ. ນີ້ມັນແລ້ວ ໄປຊ້ຳຢູ່. ນ້ອງບອງເອົາຈ້າງແລ້ວເນາະ ພີ່ນ້ອງເນາະ. ໂດຍ. ຈ້າງບໍ່ ຫຼືວ່າເຂົາໄປຊອຍ? ຈ້າງ. ແລ້ວທີນີ້ເຂົາຊອຍເນາະ ເຂົາເຈົ້າຊອຍເນາະ. ດົນເດ້ກາເຟ. ພໍດີຮອບໜຶ່ງກໍບໍ່ໄດ້ເກັບ. ຮະ? ຮອບໜຶ່ງເກັບບໍ່ທັນ. ມີຮອບສອງມື້ນີ້. ໂດຍ ສອງ. ສູນນັ້ນຊິຂຶ້ນເຮືອນເນາະ. ໂດຍ. ຖືວ່າໄວແລ້ວ. ໂອ້ຍ ອີ່ມພີ່ນ້ອງເອີຍ 30,000 ໂດລານະ. ໂຍ ໂອເຄ ອີ່ມ. ຄົນ ໂອ້ຍ ຄົນບໍ່ຈິງໃຈ. ອີ່ມແລ້ວ. ບ່າວຕູນ ຄົນມີເມຍ. ກິນໄດ້ໄໝເຮີ້ຍ? ນີ້ຊີ້ນນີ້. ອີ່ມແລ້ວໃດ໋. ອີ່ມບໍ່? ບໍ່ທັນກິນຮອດຊີ້ນ. ເບິ່ງ ອີ່ມແລ້ວ. ນ້ອງກະເດີໄປໃສແລ້ວເດ້ ນ້ອງກະເດີເຮົານີ້. ໄປເຮັດວຽກໄປແລ້ວ. ໄປແລ້ວໄປຈັກ. ອີ່ມບໍ່ນ້ອງ? ອີ່ມຄືກັນນະນີ້ ອີ່ມຄືກັນນະ ເພາະວ່າກິນເຂົ້າຈີ່ມາເດ້ ແຕ່ເຮືອນ ແມ່ນແຕ່ເຮືອນດອກ ແຕ່ຫ້ອງ ເພາະວ່າມື້ຄືນນີ້ຄ້າງກັບບ່າວເມກ ມື້ຄືນນີ້ນອນນຳເພິ່ນ. ບາດນີ້ ໂອ້ຍ ປີ້ງຊີ້ນແຊບໆ ພີ່ນ້ອງເອີຍ ຂອງແຊບ. ແຊບເພີ ນີ້ຄືມັນອອກບໍ່ລະ ບ່າວຕູນ? ຮະ? ເດັກນ້ອຍຫຼິ້ນ ດຽວຊື້ມາໃໝ່. ມາໃສ່ ເພຈ້ອຍເນາະ. ນ້ອງບອງ ຫາແດ່ ໄປເຫັນອັນນັ້ນນ້ຳຢູ່ຫັ້ນ. ມືດແທ້ໄວ້ຊັ້ນແທ້. ເຫັນບໍ່? ມືດຈັກ ມືດນັ້ນແຫຼະ. ໜ້າຕາຫຼໍ່ໆ ບ່າວຕູນບໍ່ເຫັນເຮີ້ຍ. ແຕ່ນີ້ກໍຄະແນ ບ່າວໂກ້ກໍມານັ່ງນີ້ຕິ ບ່າວໂກ້. ຈັກໜ້ອຍເດັກນ້ອຍ ຈັກໜ້ອຍລົມພັດມັນກະ ຂອບຄຸນຄັບ ໃຫ້ຂ້ອຍບໍ່? ອຳ ມັນໃຫ້ເຈົ້າ. ຂາຕັ້ງກໍບໍ່ມີເດ້ເຮີ້ຍ. ອ່ະ ຖືເອົາຊະ ມັນແລ້ວ ມັນແລ້ວໄປ. ມືດຈ້ອຍບາດນີ້ນີ້ ໄຂເບິ່ງໂຕນັ້ນ ປະຕູນັ້ນນະ ໄຂອອກ. ເຫັນເດ້ ບໍ່ຍິນດອກ. ນີ້ ເຫັນບໍ່ຕູນ ເຫັນຕົວເອງບໍ່? ເຫັນຢູ່. ຫຼໍ່ບໍ່? ໄດ້ອັບເດດແລ້ວບໍ່ ບັນຍາກາດຢູ່ລຸ່ມ? ໄດ້ແລ້ວ ໃຫ້ພີ່ນ້ອງເພິ່ນໄດ້ເບິ່ງ. ແຕ່ກະແຂກກໍຍັງບໍ່ ນ້ອຍໆ ພີ່ນ້ອງເອີຍ ແຂກກໍຍັງບໍ່ທັນຫຼາຍເນາະ. ຫຼືວ່າຊ່ຳນີ້ ຊ່ຳນີ້ບໍ່? ເຮືອນນ້ອງບອງຕອນມື້ ນັ້ນມື້ທີສອງ ມື້ ບໍ່ ມື້ທຳອິດນະ ໄດ້ບໍ່ເພິ່ນ? ກໍຫຼາຍ ເພາະວ່າພີ່ນ້ອງນ້ອງຫຼາຍເດ້. ອໍ ນີ້ພີ່ນ້ອງເພິ່ນຫຼາຍ ນີ້ກໍຍັງບໍ່ທັນຫຼາຍພີ່ນ້ອງເພິ່ນ. ໂອ້ ບໍ່ແມ່ນ ເຂົາເອົາໃສ່ໂຟມແລ້ວກະເມືອກິນເຮືອນໃຜເດ້ ເຮືອນມັນເດ້. ເຫັນຂະຫຍາງເຍອະໆໄປພຸ້ນຫັ້ນ ເຂົາຊິກິນຢູ່ນີ້ກໍຈັກຊິນັ່ງຢູ່ໃສລະບັດນີ້ ມັນເຕັມເດ້. ກໍແມ່ນ ຮະ ເອົາໄປໃສ? ບັດແລ້ວພຸ້ນແຫຼະເຂົາເຈົ້າມາ. ຕ່ກໍບໍ່ໄດ້ຫຼາຍດອກພີ່ນ້ອງເອີຍ ມື້ນີ້ນີ້ ມື້ນີ້ແຫຼະບ່າວຕຽງເມືອນີ້ ວັດແວ່ຢູ່ຫັ້ນມື້ນີ້ ແວ່ຢູ່ຫັ້ນກະ ບ່າວນົງກໍຊິຂີ່ລົດຈັກມາເດ້ ລົດຈັກແຫຼະ ເພາະວ່າບ່າວຕຽງເພິ່ນອອກເມືອເລີຍ. ອອກເມືອເລີຍທ່ານ ເພິ່ນອອກເມືອກະ ທີມງານເຮົາຕໍ່ ຊອຍນ້ອງກະເດີຍ ຈັກຊອຍຫຍັງເດ້ເນາະ. ຊອຍຫຍັງ ເບິ່ງວຽກງານນ້ອງເພິ່ນແຫຼະ. ໄດ້ນ້ອງບໍ່ທັນກໍຈັບຊອຍ. ນີ້ສອງຄົນກໍຊອຍ ຊອຍວຽກກໍສອງຄົນນີ້. ແຕ່ເຊົ້າເນາະ. ແມ່ນ. ມາແຕ່ເຊົ້າ. ເຮັດຫຍັງແດ່ແຫຼະ? ເຮັດເຂົ້າປຸ້ນນີ້ເດ້. ແມ່ນບໍ່? ໂອ້ ແຊບ ສະເພາະວ່າແຊບໆ ເຮີ້ຍ. ເຫຍື່ອເຂົ້າປຸ້ນ ໂອ້. ລວກເສັ້ນ. ເສັ້ນ ເສັ້ນແມ່ນ ເຂົາລວກແລ້ວ ຕະຫຼາດ. ເຂົາລວກແລ້ວເສັ້ນນັ້ນ ຊື້ຕະຫຼາດ ຈັກກະເຂງ ຈັກຖົງ? ສອງ ສອງ ສອງກະຕາ. ສອງກະຕາ. ສອງກະຕານ້ອຍ. ສອງກະຕາ ສອງກະຕາ ໜ້າຈະພໍແລ້ວເນາະ. ສອງໃຈຢູ່ບໍ່? ເຄີຍສອງໃຈ ໃຈກໍມີແຕ່ໃຈດຽວ. ໂດຍ ໂດຍ ໂດຍ. ໜ້າຈະພໍຢູ່ ສ່ຳນະ ແຕ່ບໍ່ພໍຈຶ່ງວ່າໃໝ່. ກະເຂງເທົ່າໃດແລ້ວ? ກະຖົງເທົ່າໃດ? ເຄີຍກະຖົງດອກ. ກະຖົງ ກະຕາເມືອກະລົດ ມີຄື ກະເຂງໜຶ່ງຈັກພັນຫັ້ນນະ? ແສນ 5 ແສນ 6 ແພງ ແພງເລີຍ ແພງ ເປັນໂລ 10 ປາຍແລ້ວບໍ່ ໂລໜຶ່ງ. ແຕ່ກີ້ໄປຊື້ໄປຕຳ ຈັກໂລໜຶ່ງ 10 ປາຍພັນແຕ່ກີ້ ຫຼືວ່າຊື້ 6000 ກໍໄດ້ແຕ່ກີ້. ດຽວນີ້ ໂອ້ຍ 6000 7000 ນີ້ບໍ່ໄດ້ແລ້ວ ຢູ່ຕະຫຼາດ ໄປຕະຫຼາດບໍ່ໄດ້ຫຍັງແລ້ວ. ໂອ້ຍ ອັນນີ້ໄປທາງໃດມື້ນີ້ນ້ອງບອງ ແລ້ວງານນີ້ ຫຼືວ່າຢູ່ນີ້ເລີຍບໍ່? ຢູ່ນີ້ເລີຍ ບໍ່ຕຸນນີ້. ແຕ່ວ່າຊິ ຄັນບ່າວຕຽງເພິ່ນອອກເມືອກະໄປທາງວາຍເລີຍ ຖິ້ມເບິດທີມງານເລີຍ. ໄປບ້ານ ທາງວາຍ ມີວຽກໜ້ອຍໜຶ່ງ. ເຮືອນໃຜ? ເລື່ອງນ້ອງເດັກນ້ອຍສອງຄົນນະ. ຖ້າບໍ່ຕຸນກໍມີງົບຈຳນວນໜຶ່ງ. ນ້ອງນ້ຳຝົນ. ແມ່ນ ຊິໄປມອບໄປໃຫ້. ຂ້ອຍຍັງບໍ່ທັນນອນເລີຍຂ້ອຍ. ໄປນຳກັນຫັ້ນແຫຼະ. ຈັກເດ ຫຼືວ່າຊິເມືອກ່ຽວເຂົ້າບໍ່? ໄປກູ້ມັນກ່ຽວ ກູ້ເຂົ້າ. ຢ້ານແຕ່ມັນຝົນນີ້ແຫຼະ ຖ້າມັນຝົນນີ້ເບິດເລີຍແຫຼະ. ນ້ອງພອນໄປເກັບກາເຟ ໄປຖ່າຍນ້ອງພອນເກັບກາເຟ. ບໍ່ຖ່າຍດອກ ເກັບຊອຍເລີຍເນາະ. ນັ້ນແຫຼະ ເກັບຊອຍເລີຍ. ແຕ່ບໍ່ຮູ້ທາງນັ້ນ ເພາະວ່າແມ່ລາວກໍໂທເມື່ອຄືນນີ້ເດ້ ລາວວ່າ ປານໃດຊິມາ ວ່າຊັ້ນ ເຂົ້າຊິແລ້ວແລ້ວເດ້. ນອນທ່າແຕງສີ່ຫ້າຄືນເລີຍ ນອນທ່າແຕງເລີຍ. ຕັ້ງແຕ່ມື້ນັ້ນພຸ້ນແຫຼະ ບໍ່ໄດ້ເມືອປາກຊ່ອງເລີຍ. ຕັ້ງແຕ່ມື້ນັ້ນພຸ້ນແຫຼະ. ຕັ້ງແຕ່ມື້ນັ້ນແມ່ນບໍ່? ເຂົ້າໃຈຢູ່ ບ້ານໄກ ມາກູບ້ານໄກ. ຖ້າຂ້ອຍເມືອທາງນັ້ນ ຊິມີໂອກາດມາບໍ່ແຫຼະທາງນີ້ນີ້? ມັນຕ້ອງໄດ້ຖ້າບັດນີ້ນີ້. ບ້ານໄກ ບໍ່ວ່າກັນດອກ ບ້ານໄກ. ບັດນີ້ຫັ້ນ ຈົນວ່າກໍວ່າກ່ຽວເຂົ້າ ຖ້າແລ້ວເຂົ້ານີ້ກໍໄຄແດ່ນະ ໄຄແດ່ລະ ເພາະວ່າຊ່ວງນີ້ມັນມີແຕ່ລົມເດ້ ມັນນີ້ຢ້ານພາຍຸເຂົ້າແດ່ກໍພຸ້ນໜຶ່ງ ຫາຍຝົນຕົກນີ້ເບິດເລີຍເດ້ບັດນີ້ນີ້ ເຂົ້າຫັ້ນ ມັນຫຼົ່ນແດ່ ແຕ່ວ່າທາງພວກຂ້ອຍນີ້ສຸກເບິດແລ້ວເຂົ້າ ທາງຟາກເບື້ອງນັ້ນ ແຕ່ວ່າຟາກເບື້ອງນີ້ຍັງນະ ກໍຍັງບໍ່ທັນໄດ້ກ່ຽວຊ້ຳນີ້ ຮອດບໍ່ທັນໄດ້ກິນເຂົ້າໃໝ່ຕິທາງນີ້ ແມ່ນບໍ່ນ້ອງບອກ? ດົນນະ ວ່າໃຈນະ ຈັກຊິຮອດເດືອນ 11 ແລ້ວ ຍັງບໍ່ທັນກິນເລີຍ. ບໍ່ກິນເຂົ້າໃໝ່ຫັ້ນນະ. ຖືວ່າໄວໄດ້ເປັນ ໂອ້ ພວກເຈົ້າເຮັດແລ້ວກ່ຽວບໍ່? ໂດຍ. ເຂົາເຮັດແລ້ວກ່ຽວເນາະ ບຸນກອງເຂົ້າບໍ່ ເອີ້ນບຸນອີ່ຫຍັງລະ? ເພາະນັ້ນວ່າຊິເປີດເພງໄດ້ຕິ? ຍັງ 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 ແປັບໜຶ່ງກ່ອນ. ຍັງ ເຂົາວ່າ ຖ່າຍງານຢູ່. ປະກອບແດດຢູ່. ຈັກໜ້ອຍຈະເປີດເພງ ຊິເປີດແລ້ວ ຍັງຖ່າຍຕອນນີ້ ພໍດີຢ້ານແມ່ນຫຍັງ ຢ້ານລິຂະສິດ ຄືບ່າວເມກລາວເຮັດຫັ້ນບໍ່ຢ້ານ ແຕ່ເຮົາໃຊ້ຟຣີເດ້ແຫຼະ. ໃຊ້ຟຣີແບບ ເພິ່ນຊື້ບໍ່? ເພິ່ນຊື້ແລ້ວແອັບ ຊື້ແອັບ ຊື້ແອັບ ແລ້ວນັ້ນ ຊື້ແອັບ ຊ່ຳຊິເປີດບັດນີ້ ຊ່ຳຊິເປີດແລ້ວບັດນີ້ຫັ້ນ ເຮົາຫັ້ນບໍ່ໄດ້ຊື້ແອັບເດ້ບັດນີ້ ບໍ່ມີເງິນຊື້ ຄືຖ້າວ່າ ຄືເພິ່ນແນວ ອັນເຮັດໃຫ້ບ່າວຕຽງເດ້ ບັດນີ້ລົງຫຼາຍຄລິບນະ ມັນບາງທີກໍຄຸ້ມຄ່າຢູ່ ປະມານ 200,000 ປາຍນີ້ແຫຼະ ປະມານນັ້ນແຫຼະ ລາຄາ ແຕ່ວ່າຊື້ແອັບ ເຮົາຊິຊື້ ໂອ້ຍ ຄືຂ້ອຍຊື້ຫວ່າງນັ້ນ 200,000 ປາຍ ເຜີໆກໍບໍ່ໄດ້ເຄິ່ງເດືອນ ບໍ່ໄດ້ຕັດຄລິບ ຖິ້ມໄປຊື່ໆເງິນ ກໍເລີຍ ປາຍກີບນີ້ ແລ້ວ ແລ້ວ ຢູ່ນ້ຳມັນກໍໄດ້ ເບິດແລ້ວນີ້ ອີ່ມເລີຍ ແຊບຈິງໆ ເຂົ້າປຸ້ນ ໃຈເດີ ອີ່ຫຍັງກໍຄືກັນນີ້ ນ້ຳກໍຍັງ ກໍຄືຊິຊ່ຳນີ້ແຫຼະເນາະ ແຂກເຂົາເຈົ້າເນາະ ນ້ອງຕູນເນາະ ແຂກ ວ່າກໍລອງຖາມນ້ອງກະເດີຍເພິ່ນວ່າແຂກຈະຊ່ຳນີ້ບໍ່? ຊ່ຳນີ້ກໍບໍ່ໄດ້ຫຼາຍປານໃດ ກໍທຳມະດາ ນີ້ເດີຍ ຖາມເຈົ້າກ່ອນ ຊິດໄອ້ນາງ ກະເດີຍ ຍັງມືດເນາະ ກະເດີຍ ແຂກນ້ອງມີແຕ່ຊ່ຳນີ້ບໍ່? ແຂກມີແຕ່ຊ່ຳນີ້ບໍ່? ຢູ່ວ່າຍັງ ອໍ ເອົາຫຍັງ? ຕອນແລງແຂກຫຼາຍ ໂອ້ ຕອນແລງ ຕອນນີ້ເຂົາໄປສວນ ເຂົາຍັງໄປສວນເຊີຍເນາະ ບາງຄົນກໍໄປ ບາງຄົນກໍບໍ່ໄດ້ ເຈົ້າເອີ້ນມີແຕ່ພີ່ນ້ອງເຈົ້າບໍ່? ໂດຍ ມີແຕ່ພີ່ນ້ອງເນາະເອີ້ນ ແຂກນ້ອງໝົດເທົ່ານີ້ແລ້ວບໍ່? ໂດຍ ຫຼືວ່າຍັງ? ຄືບໍ່ເຫັນມີໃຜມາກິນເຂົ້າກິນນ້ຳ? ກິນແລ້ວເດ້ ກິນແລ້ວ ໂດຍ ຂ້ອຍເຫັນມີແຕ່ໃສ່ໂຟມແລ້ວກໍຍ່າງເມືອ ຍ່າງເມືອຕອນເຮົາ ຕອນ ແນວນັ້ນບໍ່? ເພາະວ່າຂ້ອຍເຫັນ ຕາມຂ້ອຍຄິດນີ້ ໜຶ່ງມານີ້ມັນຄັບແຄບ ມັນບໍ່ມີໝ່ອງນັ່ງຫັ້ນນະ ມັນກໍສົມງານນ້ອຍແຫຼະບໍ່ໂກ? ງານນ້ອຍເດ້ ນ້ອຍອີ່ຫຼີເດ້ນີ້ ບໍ່ມີຄົນເລີຍ ຍັງ ຈະນ້ອຍລະ ຈະນ້ອຍເຂົາຈະມາ ໃສ່ນີ້ ສາວນະ ແຕ່ງຕົວງາມກ່ອນ ເຮີ້ຍ ວ່າຝົນຊິຕົກແລ້ວບໍ່ຈັກ ຕູນເອີຍ ເວົ້າພຸ້ນນະ ມື້ນີ້ນີ້ຍ້ອນເຈົ້າສອງຄົນນະ ເຂົາວ່າມື້ວານນີ້ຂ້ອຍຖ່າຍນີ້ ທ້ອງຟ້ານີ້ຊິເຫັນດອກຊຶມເສົ້າ ຕອນເຊົ້າໃດ ຕອນຂ້ອຍເກັບກາເຟ ທ້ອງຟ້າກໍເບິ່ງຊຶມເສົ້າ ມັນມາມື້ນີ້ນີ້ຂ້ອຍມາຖ່າຍ ໂອ້ຍ ທ້ອງຟ້າກໍເພື່ອແດດ ປຽງໆເລີຍມື້ນີ້ນີ້ ມັນແມ່ນແລ້ວເດ້ ອັນນັ້ນອີ່ສັງເຂົາເອີ້ນວ່າ ຟ້າອົກເຫັນໃຈ ເຫັນໃຈບ່າວຕູນຊ້ຳ ຈິແມ່ນນ້ອງກໍເລີຍ ຊີ້ນນັ້ນນະ ອີ່ມແລ້ວບໍ່? ອີ່ມແລ້ວບໍ່? ກິນອີ່ມເດ້ ຕູນອີ່ມແລ້ວບໍ່? ນ້ອງອຳພອນອີ່ມແລ້ວບໍ່? ຊີ້ນນັ້ນນະ ນ້ອງບອງກິນໄໝຊີ້ນ ຫຼື ຄິດດີໆເດ້ ມື້ດຽວເລີຍໄດ້ກິນຊີ້ນນີ້ເດ້ ມື້ອື່ນບໍ່ໄດ້ກິນໃດ ກິນມາຕູນ ມື້ດຽວນີ້ໄດ້ກິນຊີ້ນ ພຸ້ນເພິ່ນເອົາເມືອແລ້ວພຸ້ນ ເພິ່ນເອົາເມືອ ເພິ່ນກິນແລ້ວເພິ່ນກໍເອົາເມືອບັດນີ້ ຫື? ຊິເມືອແລ້ວ? ໂດຍ ຊິເມືອອາບນ້ຳບໍ່? ໂດຍ ມາແຕ່ເຊົ້າເນາະ ມາແຕ່ເຊົ້າ ນະ ອາບນ້ຳໃນ ເມືອກັນ ຂໍກັນເມືອກັນຕູນ ຕູນ ຂໍຊິເມືອເຮືອນເດ້ ເອົາແລ້ວແຕ່ເນາະ ບໍ່ໄດ້ດອກຕົວນີ້ ກະເມືອໂລດ ເມືອຫາອາບນ້ຳໃນ ຈັກໜ້ອຍກະທາງບ່າວຕຽງລະກະມາ ຖ້າເພິ່ນ ແລ້ວເພິ່ນມາກະ ມີແຕ່ຢູ່ນີ້ແຫຼະ ຕາມທີ່ຍິນເພິ່ນວ່າມີແຕ່ຮອດນີ້ລະ ເຂົ້າໄປພຸ້ນຍາມບໍ່ໄດ້ເຂົ້າ ແລ້ວກໍເພິ່ນຊິອອກໄປເຮືອນບ່າວເມກ ແລ້ວກໍຊິກັບເລີຍນະ ຍາມມັນຄ່ຳນະ ແຕ່ວ່າຄ່ຳມັນຄ່ຳຢູ່ແລ້ວ ແລ້ວວ່າ ຕອນນີ້ຍັງກິນເຂົ້າແຕ່ຢູ່ເຮືອນບ່າວອານົງ ໂທ້ ພີ່ນ້ອງເອີຍເນາະ ນີ້ ບັນຍາກາດມື້ນີ້ກໍຖືວ່າແຈ່ມໃສເນາະ ພີ່ນ້ອງເນາະ. ສະຫວ່າງສະເຫວີຍແຮງ ພີ່ນ້ອງເອີຍ ທາງບ້ານນ້ອງບອງເນາະ ພີ່ນ້ອງເນາະ ກໍສະແດງຄວາມຍິນດີທາງຄອບຄົວເພິ່ນເນາະ ທີ່ໄດ້ຂຶ້ນບ້ານໃໝ່ເນາະ ແລ້ວກະນ້ອງປອງ ແລ້ວກະນ້ອງອຳພອນ ເພິ່ນກໍມາຊ່ອຍແຕ່ເຊົ້າພຸ້ນເດ້ ພີ່ນ້ອງເອີຍເນາະ ແຕ່ວ່າຕອນນີ້ເພິ່ນຍັງເມືອອາບນ້ຳອາບໃນເພິ່ນເນາະ ພີ່ນ້ອງເນາະ ເພື່ອມາຊ່ອຍນ້ອງກະເດີຍ ເພາະວ່ານ້ອງກະເດີຍກໍເຄີຍໄປຊ່ອຍນ້ອງບອງເດ້ ຕອນວ່າຂຶ້ນບ້ານໃໝ່ຫັ້ນ ເພິ່ນກໍໄປຊ່ອຍຄືກັນເດ້ ພີ່ນ້ອງເນາະ FC ກໍຄືຊິເຫັນແລ້ວເນາະ ພີ່ນ້ອງເນາະ ຕົວທີ່ວ່າມື້ວານນີ້ທາງບ່າວໂກຖ່າຍຄລິບບ່າວຕູນຍາມເຊົ້າເນາະ ພີ່ນ້ອງເນາະ ຖ່າຍຕອນເຊົ້າ ເບິ່ງທ້ອງຟ້າກໍຄືວ່າມືດຄຶ້ມແດ່ ສົງໄສແບບວ່າທ້ອງຟ້າອົກຫັກແຫຼະ ພີ່ນ້ອງເອີຍ ມື້ນີ້ທັງສອງຄົນເພິ່ນຄືນດີກັນແລ້ວ ທ້ອງຟ້າກໍແຈ່ມໃສ ພີ່ນ້ອງເອີຍ ເຫັນບໍ່? ໂທ້ ພຸ້ນນະ ແຈ່ມໃສປະຫງ່າເລີຍ ກໍປະມານນັ້ນເນາະ ພີ່ນ້ອງເນາະ ທາງບ່າວໂກເອງກໍບໍ່ມີຫຍັງມາກມາຍ ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະ ກໍຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດວຽກທຸລະກິດອັນໃດກໍໃຫ້ປະສົບຜົນສຳເລັດເດີ ພີ່ນ້ອງເດີ. ທາງບ່າວໂກເອງກໍຊິໄດ້ຈົບຄລິບເນາະ ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບ ຫຼືວ່າຖ່າຍຄລິບຕໍ່ໆໄປເນາະ ພີ່ນ້ອງເນາະ. ຫຼັງຈາກນີ້ກໍອຳລາທີມງານ ແລ້ວກໍບາງທີກໍເຜີໆກໍຖ້າບໍ່ໄດ້ໄປຕໍ່ນຳທີມງານ ກໍທາງບ່າວໂກກໍຊິໄດ້ກັບເມືອກ່ຽວເຂົ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.